ຂະບວນແຫ່ເຄື່ອງກິຍາບູຊາ ເປີດປະຕູສູ່ງານນະມັດສະການພະທາດສີໂຄດຕະບອງ ແລະ ສິ່ງສັກສິດທີ່ວັດພະທາດສີໂຄດຕະບອງ ເມືອງທ່າແຂກ ແຂວງຄຳມ່ວນ. ພິທີໄດ້ຈັດຂຶ້ນໃນວັນທີ 26 ມັງກອນ 2026 ທີ່ກົງກັບມື້ຂຶ້ນ 8 ຄ່ຳເດືອນ 3 ລາວ, ໂດຍມີບັນດາການນຳຂອງແຂວງ, ມີພະອາຈານໃຫຍ່ ປະທານອົງການພຸດທະສາສະໜາສຳພັນລາວແຂວງ, ພ້ອມດ້ວຍຄະນະສົງ, ພໍ່ແມ່ພີ່ນ້ອງຊາວເມືອງທ່າແຂກ ຕະຫຼອດຮອດມວນຊົນຈາກພາກສ່ວນຕ່າງໆເຂົ້າຮ່ວມ. ເລີ່ມຕົ້ນພິທີດ້ວຍການໄຕ້ທຽນສັກກາລະບູຊາໜ້າຮູບປັ້ນພະຍາສີໂຄດຕະບອງ, ໂດຍມີປະລິນຍາເອກ ສົມສະອາດ ອຸ່ນສີດາ ປະທານຄະນະກຳມະການປົກຄອງແຂວງຄຳມ່ວນ. ຈາກນັ້ນກໍນຳພາຄະນະແຫ່ຂະບວນສູ່ພະທາດ, ອ້ອມຮອບພະທາດຈຳນວນສາມຮອບ ເພື່ອບູຊາພະທາດສີໂຄດຕະບອງ ຫຼື ເປີດປະຕູຖວາຍເຄື່ອງສັກກາລະບູຊາ ເປັນອັນສຳເລັດພິທີ. ທັງນີ້ເພື່ອເປັນການອະນຸລັກປົກປັກຮັກສາມູນເຊື້ອວັດທະນະທຳ, ຮີດຄອງປະເພນີອັນດີງາມຂອງຊາດລາວເຮົາ, ກໍຄືຂອງປະຊາຊົນບັນດາເຜົ່າຊາວແຂວງຄຳມ່ວນ ທີ່ໄດ້ສືບທອດກັນມາແຕ່ບູຮານະການ, ເຊິ່ງພະທາດສີໂຄດຕະບອງເປັນບູຮານສະຖານສຳຄັນ ແລະ ສິ່ງສັກສິດຄູ່ບ້ານຄູ່ເມືອງຂອງຊາວແຂວງຄຳມ່ວນ ແລະ ຊາວພຸດທັງຫຼາຍ. ພະທາດສີໂຄດຕະບອງໄດ້ປາກົດຢູ່ໃນຕຳນານອຸລັງຄະທາດ ໃນການສຶກສາດ້ານວິຊາປະຫວັດສາດ ແລະ ບູຮານ. ພະທາດສີໂຄດຕະບອງເປັນສູນລວມຈິດໃຈຂອງຊາວແຂວງຕະຫຼອດມາ. ງານເທດສະການບຸນນະມັດສະການພະທາດສີໂຄດຕະບອງປະຈຳປີ 2026 ຈັດຂຶ້ນໃນລະຫວ່າງວັນທີ 29 ມັງກອນ ຫາ 2 ກຸມພາ. ສຳລັບປີນີ້ແມ່ນມີຄວາມແຕກຕ່າງຈາກປີຜ່ານມາ, ໂດຍມີເວທີກາງໃຫຍ່ເພື່ອເປັນບ່ອນພິທີເປີດງານ, ຈະມີຫຼາກຫຼາຍກິດຈະກຳເຊັ່ນ ການສະແດງກາຍະສິນຈາກກອງກາຍະສິນແຫ່ງຊາດສູນກາງ, ການແຂ່ງຂັນກິລາສາມປະເພດຄື ກິລາບານເຕະ, ກະຕໍ້ຫວາຍ ແລະ ກິລາບານສົ່ງ, ການແຂ່ງຂັນເສັງກອງແຕ້ກອງຈິງ. ຕອນຄ່ຳຄືນຈະໄດ້ມີການປະກວດ ແລະ ສະແດງສິລະປະວັນນະຄະດີ ຈາກໂຮງຮຽນໃນທົ່ວແຂວງ ແລະ ບັນດາເມືອງໃນ 10 ຕົວເມືອງທົ່ວແຂວງ, ຮັບຊົມຂັບລຳມະຫາໄຊ, ຂັບລຳບ້ານຊອກ, ລຳຄອນສະຫວັນຈາກແຂວງສະຫວັນນະເຂດ, ການສະແດງໝໍລຳເລື່ອງທີ່ມີຊື່ສຽງຈາກພາກໃຕ້ ແລະ ກິດຈະກຳອື່ນໆອີກຫຼາກຫຼາຍ. ພ້ອມນັ້ນກໍໄດ້ມີການວາງສະແດງ ແລະ ຈຳໜ່າຍສິນຄ້າປະເພດຕ່າງໆ ທັງພາຍໃນ ແລະ ຕ່າງປະເທດ, ໂດຍໄດ້ຈັດຮ້ານຂາຍມີລັກສະນະເປັນຕູບເຕັນ. ການຈັດວາງຮ້ານຕ່າງໆ ລວມມີທັງໝົດປະມານ 365 ຮ້ານ, ມີມູນຄ່າປະມານ 10 ຕື້ກວ່າກີບ. ພາຍໃນເດີ່ນພະທາດຍັງມີການຕົບແຕ່ງທີ່ສວຍງາມ.